ພິທີປະກາດພະນັກງານລັດຖະກອນເຂົ້າຮັບອຸດໜູນບຳນານ ແລະ ປະກາດແຕ່ງຕັ້ງຫົວໜ້າ, ຮອງຫົວໜ້າກຸ່ມວຽກທີ່ຂຶ້ນກັບຂະແໜງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 24 ກັນຍາ 2025 ຢູ່ຫ້ອງປະຊຸມຂອງຕົນ ໃຫ້ກຽດເຂົ້າຮ່ວມຂອງທ່ານ ໂພຄຳ ຈັນທະສຸກ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີຫົວໜ້າຂະແໜງ, ຮອງຂະແໜງ, ພະນັກງານວິຊາການທົ່ວຂະແໜງເຂົ້າຮ່ວມ. ທ່ານ ວົງພະຈັນ ເຂມມາລາ ຕາງໜ້າໃຫ້ຄະນະພັກ, ຄະນະພະແນກ ຂຶ້ນຜ່ານນິຕິກຳຂອງຂັ້ນເທິງຈຳນວນສີ່ສະບັບ, ອີງຕາມກົດໝາຍວ່າດ້ວຍພະນັກງານລັດຖະກອນ ແລະ ນິຕິກຳທີ່ກ່ຽວຂ້ອງຂັ້ນແຂວງ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມຕົກລົງອະນຸມັດໃຫ້ທ່ານນາງ ນວນສາ ສີສຸນົນ ແລະ ທ່ານນາງ ອຸ່ນເຮືອນ ວິລິວົງ ເຈົ້າໜ້າທີ່ຂະແໜງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ເຂົ້າຮັບອຸດໜູນບຳນານ. ຜ່ານນິຕິກຳຂອງຫົວໜ້າພະແນກ ວ່າດ້ວຍການສັບຊ້ອນບ່ອນປະຈຳການຂອງພະນັກງານໃນຂະແໜງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໃນນັ້ນ ແຕ່ງຕັ້ງຫົວໜ້າ, ຮອງຫົວໜ້າພະນັກງານວິຊາການ ກຸ່ມວຽກບໍລິຫານແຜນການ, ກຸ່ມວຽກກວດກາປ່າໄມ້, ເຄື່ອງປ່າຂອງດົງ, ກຸ່ມວຽກສືບສວນສອບສວນ ແລະ ວິໄຈຄະດີ, ກຸ່ມວຽກກວດກາສັດນ້ຳສັດປ່າ, ກຸ່ມວຽກກວດການຳໃຊ້ທີ່ດິນ, ຊັບພະຍາກອນນ້ຳ, ກຸ່ມວຽກກວດກາສິ່ງແວດລ້ອມ ແລະ ບໍ່ແຮ່, ກຸ່ມວຽກກວດກາສິ່ງແວດລ້ອມ ແລະ ພະລັງງານ, ກຸ່ມວຽກກວດກາສິ່ງແວດລ້ອມທົ່ວໄປ ແລະ ຕົກລົງຍົກຍ້າຍພະນັກງານລົງໄປປະຈຳຢູ່ເມືອງປາກຊັນຈຳນວນໜຶ່ງສະຫາຍ. ໂອກາດນີ້, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການເຂົ້າຮັບອຸດໜູນບຳນານ ແລະ ປັບປຸງກົງຈັກການຈັດຕັ້ງ ແມ່ນຄວາມຮຽກຮ້ອງຕ້ອງການໜ້າທີ່ການເມືອງ, ແນໃສ່ການນຳພາຊີ້ນຳວຽກງານໃຫ້ມີຄວາມສອດຄ່ອງ, ພ້ອມສະເໜີໃຫ້ຜູ້ທີ່ຖືກແຕ່ງຕັ້ງຈົ່ງໄດ້ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ ໃຫ້ບັນລຸຕາມແຜນການທີ່ວາງໄວ້.